ແລ້ວເຮົາກໍກວດເບິ່ງເນາະ ຖ້າວ່າຖືກຕ້ອງແລ້ວເຮົາກໍກົດສຳເລັດເລີຍ. ຖືວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ 104 ໂດລາເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ Business ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການຖອນເງິນຈາກໂບຣກເກີ KVB ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນໜ້າຕາໂບຣກເກີ KVB ເນາະ ເຊິ່ງເຮົາສາມາດຖອນເງິນຈາກໂບຣກເກີໂຕນີ້ ບໍ່ວ່າຈະຖອນເປັນເງິນກີບ ເງິນໂດລາ ຫຼືວ່າເປັນເງິນຄຣິບໂຕ. ເຊິ່ງວ່າໃນການຖອນນີ້ກໍຄືມັນຂຶ້ນກັບວ່າຕອນເວລາເຮົາຝາກເນາະ ຖ້າວ່າເຮົາຝາກເປັນສະກຸນເງິນກີບ ເຮົາກໍສາມາດຖອນກີບໄດ້, ຖ້າວ່າເຮົາຝາກເປັນເງິນໂດລາ ເຮົາກໍສາມາດຖອນເງິນໂດລາໄດ້ເນາະ, ຖ້າວ່າເຮົາຝາກເປັນຄຣິບໂຕ ເຮົາກໍສາມາດຖອນເປັນຄຣິບໂຕໄດ້. ເຊິ່ງວ່າຄລິບນີ້ຂ້າພະເຈົ້າຝາກເຂົ້າມາເປັນຄຣິບໂຕເນາະ, ດັ່ງນັ້ນຂ້າພະເຈົ້າຈະໄປຖອນເປັນຄຣິບໂຕ. ເພື່ອນໆເຂົ້າມາໃນໂບຣກເກີນີ້ແລ້ວເນາະ, ເພື່ອນໆກໍເຂົ້າໄປເມນູບຸກຄົນເນາະ. ເພື່ອນໆເຂົ້າມາໃນເມນູນີ້ແລ້ວເນາະ, ມັນກໍຈະໂຊລາຍລະອຽດຢູ່ໃນນີ້ເລີຍເນາະ. ສຳລັບໂຕນີ້ກໍຈະເປັນເງິນຢູ່ໃນພອດຂອງເຮົາເນາະ, ສຳລັບໂຕນີ້ກໍຈະເປັນເງິນທີ່ເຮົາເທຣດເອງ ຫຼືວ່າເຮົາແນະນຳເພື່ອນເຂົ້າມາເທຣດເນາະ, ເຮົາກໍຈະມີກຳໄລຂຶ້ນມາຈຸດນີ້ເນາະ, ມັນຈະເປັນຣຽວທາມໄດ້ເລີຍເນາະ. ເພື່ອນໆສັງເກດເຫັນສາມເມນູນີ້ເນາະ, ເຊິ່ງວ່າເມນູທຳອິດນີ້ກໍຄືເປັນເມນູທີ່ວ່າເຮົາຝາກເງິນເຂົ້າມາເນາະ, ເຊິ່ງເມນູທີສອງນີ້ກໍຈະເປັນເມນູຖອນເງິນອອກຈາກໂບຣກເກີເນາະ, ເຊິ່ງເມນູທີສາມເນາະ ເຮົາສາມາດໂອນຄ່າແນະນຳເຂົ້າໄປພອດເທຣດໄດ້ເລີຍເນາະ. ເພື່ອນໆເຂົ້າໄປເມນູຖອນເນາະ, ກົດເຂົ້າໄປເລີຍ. ໃນນີ້ເນາະ ຖ້າວ່າເຮົາມີຈັກບັນຊີເນາະ ມັນກໍຈະໂຊຂຶ້ນມາເລີຍເນາະ. ບາດນີ້ເຮົາກໍໄປເລືອກບັນຊີທີ່ເຮົາຢາກຈະຖອນເນາະ, ເຊິ່ງວ່າກົດບັນຊີຕົວນີ້ເລີຍເນາະ, ເຊິ່ງວ່າຂ້າພະເຈົ້າຈະຖອນຕາປາຍເນາະ. ແລ້ວມັນກໍຈະໂຊຍອດທີ່ເຮົາຈະຖອນເນາະ ຈຳນວນເທົ່າໃດເນາະ. ຢູ່ໃນນີ້ເນາະ ຂ້າພະເຈົ້າຝາກຜ່ານ Binance Pay ເນາະ, ເວລາຖອນອອກກໍເຂົ້າສູ່ Binance Pay ເນາະ. ຖ້າວ່າເຮົາຝາກຜ່ານກະເປົາຄຣິບໂຕ ມັນກໍຈະໂຊນີ້ຜ່ານກະເປົາຄຣິບໂຕໄດ້ເລີຍເນາະ, ຫຼືວ່າເຮົາຝາກຜ່ານບັນຊີເງິນກີບ ມັນກໍຈະໂຊນີ້ເງິນກີບໄດ້ເລີຍເນາະ. ຈາກນັ້ນເຮົາກໍກົດຂັ້ນຕອນຕໍ່ໄປເລີຍ ແລ້ວເຮົາກໍກວດເບິ່ງເນາະ, ຖ້າວ່າຖືກຕ້ອງແລ້ວເຮົາກໍກົດສຳເລັດເລີຍ. ຂັ້ນຕອນໃນການຖອນຖືວ່າສຳເລັດເນາະ, ໃຫ້ເຮົາລໍຖ້າຈັກໜ່ອຍ ແລ້ວເຮົາມາກວດເບິ່ງປາຍທາງວ່າເງິນເຂົ້າເວລາຈັກໂມງເນາະ, ເຊິ່ງວ່າປັດຈຸບັນນີ້ເວລາ 5 ໂມງ 41 ນາທີ. ຫຼັງຈາກທີ່ເຮົາລໍຖ້າເປັນເວລາໄດ້ໜຶ່ງແລ້ວເນາະ, ລະບົບກໍແຈ້ງບອກວ່າເງິນເຂົ້າປາຍທາງຮຽບຮ້ອຍເນາະ. ບາດນີ້ເຮົາເຂົ້າໄປເບິ່ງບ່ອນຂໍ້ຄວາມນີ້ເນາະ. ມັນແຈ້ງບອກວ່າການຖອນຖືວ່າສຳເລັດເນາະ. ບາດນີ້ເຮົາໄປເບິ່ງປາຍທາງວ່າເງິນເຂົ້າຫຼືບໍ່ເນາະ. ອີເມວກໍແຈ້ງບອກວ່າການຖອນຖືວ່າສຳເລັດເນາະ, ແລ້ວກໍເງິນກໍເຂົ້າປາຍທາງເປັນທີ່ຮຽບຮ້ອຍເນາະ. ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍ. ທີນີ້ເຮົາໄປເບິ່ງຢູ່ກະເປົາປາຍທາງນຳກັນເນາະ, ເຊິ່ງວ່າຂ້າພະເຈົ້າຖອນເຂົ້າ Binance ເນາະ. ຕົວນີ້ກໍຈະເປັນໜ້າຫຼັກກະດານ Binance ເນາະ. ເຮົາເຂົ້າໄປບ່ອນ Funding ນີ້ເນາະ, ເຊິ່ງວ່າເຮົາຖອນຜ່ານເລກ ID Binance ເນາະ, ມັນຈະເຂົ້າມາໃນຊ່ອງທາງຕົວນີ້. ຖືວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ 104 ໂດລາເນາະ. ຜູ້ໃດທີ່ວ່າເບິ່ງຄລິບນີ້ແລ້ວເນາະ ສົນໃຈຢາກຈະສຶກສາໂບຣກເກີ KVB ກໍສາມາດທັກຫາເບີ WhatsApp ຢູ່ກ້ອງວິດີໂອນີ້ເລີຍເນາະ, ບໍ່ວ່າຈະເປັນການກັອບປີ້ໃຫ້ມາສເຕີທຳກຳໄລເຮົາໃຫ້ ຫຼືວ່າເຮົາສາມາດເທຣດເອງເນາະ. ໃນການຝາກຖອນຂັ້ນຕ່ຳນີ້ 10 ໂດລາເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.